າຍຫຼັງປະເທດຊາດໄດ້ຮັບການປົດປ່ອຍ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວ ໄດ້ຫ້າວຫັນໃນຂະບວນການປະຕິບັດສອງໜ້າທີ່ຍຸດທະສາດ ຄືປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມແນວທາງປ່ຽນແປງໃໝ່ຂອງພັກ, ຊຶ່ງໄດ້ເຮັດໃຫ້ປະເທດຊາດມີບາດກ້າວຂະຫຍາຍຕົວໃໝ່, ປະຊາຊົນມີຊີວິດເປັນຢູ່ດີຂຶ້ນ, ເສດຖະກິດສັງຄົມນັບມື້ນັບຂະຫຍາຍຕົວຢ່າງຕໍ່ເນື່ອງ. ນັກພັດທະນານີ້ຍັງມຸ່ງຫວັງໃຝ່ປອງ ເສີມສ້າງຄວາມປອງດອງ ຮ່ວມນ້ອງປະຄອງສ້າງແປງ ສົ່ງເສີມການງານດ້ວຍຄວາມດຸໝັ່ນເຂັ້ມແຂງ ວຽກງານຊຸມຊົນໃຫ້ເອົາໃຈໃສ່ຢ່າງເຂັ້ມແຂງ ຄຽງຄູ່ນ້ອງນາງໜ້າແພງ ພ້ອມກັນຂັນແຂງເພື່ອພັດທະນາ. ນັກພັດທະນານີ້ຍັງມຸ່ງຫວັງຈັດແຈງ ທັງອຸທິດເຫື່ອແຮງ ເບິ່ງແຍງນຳພາປວງຊົນ ຢູ່ໃກ້ຫຼືໄກ ອ້າຍຍ່າງໄປໄດ້ທຸກແຫ່ງຫົນ ວຽກກະສິກຳ ສຶກສາ ສາທາໄດ້ຄິດຄົ້ນ ໄປພ້ອມໆກັບບັນດາຂະແໜງການອື່ນໆ, ຂະແໜງສາທາລະນະສຸກກໍໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນໜ້າທີ່ຂອງຕົນ, ນັ້ນກໍຄືວຽກງານປ້ອງກັນ, ປິ່ນປົວພະຍາດ ແລະ ສົ່ງເສີມສຸຂະພາບໃຫ້ປະຊາຊົນ. ອາຫານມີທາດບຳລຸງ ອາວອາປ້າລຸງເຄີຍກິນປະຈຳ ກິນແລ້ວລົງແຂ້ງລົງຂາ ແລະ ລົງໄປຫາທຸກສ່ວນຂອງຮ່າງກາຍ ແລະ ລົງໄປຫາທຸກສ່ວນຂອງຮ່າງກາຍ. ຫາກທ່ານຂາດສານອາຫານ ເຮັດໃຫ້ລູກຫຼານບໍ່ໃຫຍ່ບໍ່ສູງ ທັງເຕ້ຍທັງຈ່ອຍທັງເຫຼືອງ ທັງເຕ້ຍທັງຈ່ອຍທັງເຫຼືອງ ມັນເຈັບມັນເປັນເປືອງເງິນເປືອງທອງ. ເນື່ອງໃນໂອກາດກະກຽມສະເຫຼີມສະຫຼອງວັນສ້າງຕັ້ງສູນວິໄຈອາຫານ ແລະ ຢາຄົບຮອບ 25 ປີນີ້, ຊຶ່ງກໍຄືວັນທີ 30 ເດືອນ 1 1990 ຫາວັນທີ 30 ເດືອນ 1 2015 ຂ້າພະເຈົ້າຕາງໜ້າການນຳກະຊວງສາທາລະນະສຸກ ຂໍສະແດງຄວາມຊົມເຊີຍຕໍ່ຜົນງານ, ຜົນສຳເລັດ ແລະ ການເຕີບໃຫຍ່ຂະຫຍາຍຕົວທີ່ເປັນພື້ນຖານຂອງສູນວິໄຈອາຫານ ແລະ ຢາ ຊຶ່ງຍາດມາໄດ້ຢ່າງໃຫຍ່ຫຼວງໃນໄລຍະຜ່ານມາ. ພັກ ແລະ ລັດຖະບານຍາມໃດກໍໄດ້ມີຄວາມເປັນຫ່ວງເປັນໃຍຕໍ່ການຄຸ້ມຄອງຄຸນນະພາບຂອງອາຫານ ແລະ ຢາ, ຊຶ່ງມັນມີຜົນກະທົບໂດຍກົງຕໍ່ສຸຂະພາບຂອງປະຊາຊົນລາວບັນດາເຜົ່າ. ຄຽງຄູ່ກັບການສ້າງຕັ້ງລະບົບການຄຸ້ມຄອງຄຸນນະພາບອາຫານ ແລະ ຢາ, ກໍຄືແຜນການຄຸ້ມຄອງຜູ້ບໍລິໂພກທາງດ້ານນິຕິກຳ ເປັນຕົ້ນບັນດາກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ກົດໝາຍວ່າດ້ວຍອາຫານ ແລະ ບັນດາດຳລັດນະໂຍບາຍແຫ່ງຊາດດ້ານຢາ ແລະ ນະໂຍບາຍແຫ່ງຊາດວ່າດ້ວຍຄວາມປອດໄພຂອງອາຫານ ແລະ ບັນດາຂໍ້ຕົກລົງກ່ຽວກັບຄຸ້ມຄອງຄຸນນະພາບອາຫານ ແລະ ຢາເວົ້າລວມ. ສູນວິໄຈອາຫານ ແລະ ຢາ ມີບົດບາດ ແລະ ພາລະໜ້າທີ່ທາງດ້ານວິທະຍາສາດ ເປັນຂໍ້ມູນພື້ນຖານທີ່ຢັ້ງຢືນເຖິງຄຸນນະພາບ ແລະ ຮັບປະກັນຄວາມປອດໄພຕໍ່ຜູ້ບໍລິໂພກ ທັງປະຊາຊົນລາວບັນດາເຜົ່າ, ນັກທ່ອງທ່ຽວ, ຄົນຕ່າງປະເທດ ຕາມມາດຕະຖານ ແລະ ລະບຽບສາກົນ ໃນເງື່ອນໄຂລະບົບເສດຖະກິດຕະຫຼາດທີ່ກຳລັງຂະຫຍາຍຕົວຢ່າງກວ້າງຂວາງ ແລະ ວ່ອງໄວຄືໃນປັດຈຸບັນນີ້. ສະນັ້ນ, ເພື່ອເຮັດໃຫ້ວຽກງານອາຫານ ແລະ ຢາສາມາດເຄື່ອນໄຫວຢ່າງມີປະສິດທິຜົນ, ຊັດເຈນ, ມີປະສິດທິພາບ, ໄດ້ຮັບການເຊື່ອຖືຈາກສັງຄົມ ແລະ ມີຄວາມຖືກຕ້ອງເປັນທຳຕໍ່ຜູ້ດຳເນີນທຸລະກິດດ້ານອາຫານ ແລະ ຢາ, ກໍຄືເຮັດໃຫ້ຜູ້ບໍລິໂພກມີຄວາມປອດໄພ ແລະ ໄດ້ຮັບໂພຊະນາການຖືກຕ້ອງຕໍ່ສຸຂະພາບ. ພວກເຮົາເຫັນວ່າ ກະຍັງມີຫຼາຍດ້ານທີ່ເປັນສິ່ງທ້າທາຍ ແລະ ຈະຕ້ອງໄດ້ສູ້ຊົນຕື່ມອີກ ເປັນຕົ້ນ ຄວາມຮູ້ຄວາມສາມາດຂອງພະນັກງານພວກເຮົາກະຍັງຈຳກັດຢູ່, ອຸປະກອນຮັບໃຊ້ເຂົ້າໃນຫ້ອງວິໄຈ, ຫ້ອງທົດລອງ ອັນນີ້ກະຍັງບໍ່ທັນພຽງພໍ ແລະ ກະບໍ່ທັນທັນສະໄໝແທ້. ພື້ນຖານໂຄງລ່າງ ອັນນີ້ກໍຍັງ ບໍ່ທັນໄດ້ດີເທື່ອ, ບໍ່ທັນຮອດປະກັນ ແລະ ກໍບໍ່ທັນຄົບຊຸດ. ໃນໂອກາດສະເຫຼີມສະຫຼອງສູນວິໄຈອາຫານ ແລະ ຢາຄົບຮອບ 25 ປີໃນມໍ່ໆນີ້, ກະພໍດີເປັນການກະກຽມສະຫຼອງວັນປະຫວັດສາດຂອງຊາດ ຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ ແລະ ວັນສະຖາປະນາ ສປປ ລາວ ຄົບຮອບ 40 ປີ. ອີກເທື່ອໜຶ່ງ, ກະຊວງສາທາລະນະສຸກຂໍສະແດງຄວາມຮູ້ບຸນຄຸນ, ຄວາມຂອບອົກຂອບໃຈເປັນຢ່າງສູງຕໍ່ການນຳພັກລັດ ທີ່ໄລຍະຜ່ານມາໄດ້ໃຫ້ການຊີ້ນຳ, ຊ່ວຍເຫຼືອ, ສະໜັບສະໜູນ ແລະ ກະໄດ້ລົງທຶນເຂົ້າໃນວຽກງານດັ່ງກ່າວນີ້. ນອກນີ້, ບັນດາອົງການຈັດຕັ້ງສາກົນ ເຊັ່ນ ອົງການຊີດາ, ອົງການອະນາໄມໂລກ, ອົງການຟາວ, ອົງການໄຈກາ, ຢູນີໂດ, ມູນນິທິເມຣີເອີ ແລະ ອື່ນໆ, ກໍຄືບັນດາປະເທດເພື່ອນມິດ ກໍໄດ້ໃຫ້ການຊ່ວຍເຫຼືອຢ່າງຫຼວງຫຼາຍ. ໃນນີ້ບັນດາຜູ້ດຳເນີນທຸລະກິດອາຫານ ແລະ ຢາ ທັງພາຍໃນ ແລະ ຕ່າງປະເທດ ກໍຄືປະຊາຊົນລາວບັນດາເຜົ່າ, ລວມທັງບັນດາຂະແໜງການທີ່ກ່ຽວຂ້ອງ ກໍໄດ້ໃຫ້ການຮ່ວມມື ປະສານສົມທົບ ອຳນວຍຄວາມສະດວກໃນການຈັດຕັ້ງປະຕິບັດໜ້າທີ່ໃນໄລຍະຜ່ານມາຂອງໂຮງໝໍ ແລະ ໃນຕໍ່ໄປນີ້ກໍຫວັງວ່າ ທາງສູນພວກເຮົາຈະໄດ້ຮັບການຊຸກຍູ້ປະກອບສ່ວນເພີ່ມຕື່ມ ເພື່ອເຮັດໃຫ້ວຽກງານຄຸ້ມຄອງອາຫານ ແລະ ຢາ ໄດ້ຮັບການພັດທະນາກ້າວໜ້າທຽບເທົ່າກັບສາກົນ ແລະ ຂົງເຂດເທື່ອລະກ້າວ. ຂໍຂອບໃຈ. ວຽກງານວິໄຈຄຸນນະພາບອາຫານ ແລະ ຢາ, ເຄື່ອງສຳອາງ, ຢາເສບຕິດ, ວັດຖຸອອກລິດຕໍ່ຈິດ ແລະ ປະສາດ ແມ່ນວຽກງານໜຶ່ງທີ່ສຳຄັນຂອງວຽກງານສາທາລະນະສຸກ. ສະນັ້ນ, ໃນວັນທີ 30 ເດືອນມັງກອນ 1990 ມະຕິຕົກລົງສະບັບເລກທີ 79 ກສຊ ວ່າດ້ວຍການຈັດຕັ້ງຄະນະຮັບຜິດຊອບສູນວິໄຈຄຸ້ມຄອງຢາ ແລະ ອຸປະກອນການແພດ, ຊຶ່ງເປັນອົງກອນລິເລີ່ມທຳອິດຂອງສູນວິໄຈອາຫານ ແລະ ຢາໃນປັດຈຸບັນ. ວັນທີ 5 ມິຖຸນາ 1995 ຂໍ້ກຳນົດຂອງລັດຖະມົນຕີວ່າການກະຊວງສາທາລະນະສຸກ ສະບັບເລກທີ 886 ກສຊ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສູນວິໄຈອາຫານ ແລະ ຢາ. ວັນທີ 28 ຕຸລາ 2005 ຂໍ້ກຳນົດຂອງລັດຖະມົນຕີວ່າການກະຊວງສາທາລະນະສຸກ ສະບັບເລກທີ 1378 ກສຊ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສູນວິໄຈອາຫານ ແລະ ຢາ. ຕະຫຼອດໄລຍະເວລາ 25 ປີແຫ່ງການກໍ່ຕັ້ງ, ປັບປຸງ, ພັດທະນາ ເລີ່ມຈາກແຕ່ບໍ່ມີຫຍັງ, ນັບແຕ່ສະຖານທີ່, ຫ້ອງການ, ຫ້ອງທົດລອງ, ອຸປະກອນເຄື່ອງຮັບໃຊ້, ເຄມີ, ສານມາດຕະຖານ, ພະນັກງານວິຊາການມີພຽງແຕ່ຫ້າຄົນໃນເບື້ອງຕົ້ນ, ແຕ່ພະນັກງານທຸກຄົນໄດ້ຕັດສິນໃຈສູງ, ສູ້ຊົນຜ່ານຜ່າທຸກຄວາມຫຍຸ້ງຍາກ, ລຳບາກ, ລົ້ມລຸກຄຸກຄານເພື່ອປະຕິບັດໜ້າທີ່ຂອງຕົນ ເລີ່ມແຕ່ນ້ອຍໄປຫາໃຫຍ່, ແຕ່ຕ່ຳໄປຫາສູງ, ແຕ່ລ້າຫຼັງໄປຫາທັນສະໄໝ. ຜ່ານໄລຍະເວລາ 25 ປີ ໄດ້ເຕີບໃຫຍ່ ຂະຫຍາຍໂຕເປັນກ້າວໆມາເຖິງປັດຈຸບັນ, ໄດ້ມີພື້ນຖານວັດຖຸເຕັກນິກ, ອຸປະກອນວິໄຈທີ່ທັນສະໄໝ, ມີຄວາມສາມາດໃນການວິໄຈຄຸນນະພາບຢາ, ເຄື່ອງສຳອາງ, ອາຫານ ແລະ ຢາເສບຕິດ ເພື່ອອອກໃບວິໄຈຢັ້ງຢືນຄຸນນະພາບ. ສຳລັບອາຫານ ສາມາດກວດກາວິໄຈການປົນເປື້ອນຂອງສານເຄມີ ເຊັ່ນ ຢາປາບສັດຕູພືດ, ໂລຫະໜັກ, ສານແອຟລາຕັອກຊິນ ແລະ ສານເຄມີອື່ນໆທີ່ເປັນອັນຕະລາຍຕໍ່ສຸຂະພາບ. ສາມາດກວດຫາການປົນເປື້ອນຂອງເຊື້ອພະຍາດຕ່າງໆໃນອາຫານ ເພື່ອຕິດຕາມ ແລະ ເຝົ້າລະວັງຄຸນນະພາບອາຫານ ແລະ ຢາເປັນປະຈຳ. ຄຽງຄູ່ກັບການປະຕິບັດໜ້າທີ່ ບົນຈິດໃຈກຸ້ມຕົນເອງ, ເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ສູນວິໄຈອາຫານ ແລະ ຢາ ໄດ້ຮັບການຊ່ວຍເຫຼືອສະໜັບສະໜູນຈາກອົງການຈັດຕັ້ງສາກົນເປັນແຕ່ລະໄລຍະ ຄື 1993 ຮອດປີ 2003 ອົງການຊີດາສົມທົບທຶນ 50% ກັບລັດຖະບານສ້າງຕຶກວິໄຈອາຫານ ແລະ ຢາ, ຊ່ວຍເຫຼືອອຸປະກອນເຄື່ອງວິໄຈຢາ ແລະ ຝຶກອົບຮົມພະນັກງານ. 1997 ເຖິງປີ 2000 ອົງການ UNODC ຊ່ວຍເຫຼືອອຸປະກອນເຄື່ອງວິໄຈຢາເສບຕິດ, ຝຶກອົບຮົມພະນັກງານ. ປີ 2002 ຮອດປີ 2009 ອົງການໄຈກາສືບຕໍ່ຊ່ວຍເຫຼືອດ້ານຢາເສບຕິດ, ຊື້ອຸປະກອນ, ຝຶກອົບຮົມພະນັກງານ. ປີ 2003 ຮອດປີ 2014 ອົງການ USP ຂອງອາເມລິກາ ຊ່ວຍສານເຄມີ, ສານມາດຕະຖານ, ສ້າງຫ້ອງທົດລອງນ້ອຍໃຫ້ຫົກແຂວງ. 2013-2014 ໄດ້ມີໂຄງການສຶກສາປຽບທຽບຄຸນນະພາບຢາ ຂອງໂຄງການສົ່ງເສີມຄຸນນະພາບຢາ ທຽບກັບເຂດທີ່ບໍ່ມີການຕິດຕາມຄຸນນະພາບ ຢູ່ປະເທດກຳປູເຈຍ, ລາວ, ໄທ ແລະ ຫວຽດນາມ. ໃນປີ 2007 ຮອດປີ 2014 ອົງການກອງທຶນໂລກຊ່ວຍເຫຼືອຕື່ມອີກ 11 ແຂວງ, ລວມເປັນ 17 ແຫ່ງໃນທົ່ວປະເທດ. ນອກນີ້ ອົງການກອງທຶນໂລກຊ່ວຍເຫຼືອອຸປະກອນການວິໄຈໃຫ້ສູນວິໄຈອາຫານ ແລະ ຢາ, ຫ້ອງວິໄຈພາກສາມແຂວງ ຫຼວງພະບາງ, ສະຫວັນນະເຂດ ແລະ ຈຳປາສັກ. ໃນປີ 2003 ຈົນເຖິງປັດຈຸບັນ ອົງການຢູນິໂດຊ່ວຍເຫຼືອໃຫ້ສູນໃນໂຄງການກໍ່ສ້າງຄວາມເຂັ້ມແຂງໃຫ້ແກ່ວຽກງານວັດແທກ, ການກວດສອບ ແລະ ຄຸນນະພາບ. ນອກຈາກນັ້ນ ຍັງມີອົງການຢູນິເຊັບຊ່ວຍເຫຼືອດ້ານການວິໄຈເກືອປະສົມສານໄອໂອດີນ ແລະ ໃນປັດຈຸບັນກໍມີອົງການ AOI ປະເທດຝຣັ່ງ ຊ່ວຍເຫຼືອລາວດ້ານການຜະລິດເກືອປະສົມຟລູຣາຍຢູ່ສອງໂຮງງານ, ໂຮງງານຜະລິດເກືອເວີນຄຳ ແລະ ໂຄກສະອາດ ແລະ ມອບໃຫ້ສູນວິໄຈອາຫານ ແລະ ຢາເປັນຜູ້ຮັບຜິດຊອບຕິດຕາມຄຸນນະພາບ. ຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຂອງການນຳກະຊວງສາທາລະນະສຸກ, ຄະນະສູນວິໄຈອາຫານ ແລະ ຢາ ພ້ອມດ້ວຍພະນັກງານໝົດທຸກຄົນ ໄດ້ບຸກໜ້າບືນຕົວຢ່າງຂະຫຍັນຂັນແຂງ, ຜ່ານຜ່າຄວາມຫຍຸ້ງຍາກ ເພື່ອປັບປຸງພັດທະນາຕົນເອງ ໃຫ້ມີຄວາມກ້າວໜ້າເປັນກ້າວໆມາ, ໄດ້ສ້າງຜົນງານອັນໃຫຍ່ຫຼວງ ແລະ ໄດ້ຮັບຜົນສຳເລັດເປັນຢ່າງດີ, ຈຶ່ງເຮັດໃຫ້ສູນວິໄຈອາຫານ ແລະ ຢາໄດ້ຮັບການຮັບຮອງມາດຕະຖານສາກົນ ISO IEC 17025/2005 ໃນວຽກງານວິໄຈຢາ ແລະ ມີແຜນໃຫ້ວຽກງານວິໄຈອາຫານໄດ້ຖືກຮັບຮອງ ISO IEC 17025/2005 ໃນອະນາຄົດໄວໆນີ້ເຊັ່ນກັນ. ສູນວິໄຈອາຫານ ແລະ ຢາ ໄດ້ຜ່ານໄລຍະກຳເນີດ, ເຕີບໃຫຍ່ ແລະ ຂະຫຍາຍຕົວເປັນເວລາ 25 ປີ, ໄດ້ເຮັດໃຫ້ວຽກງານວິໄຈອາຫານ ແລະ ຢາ, ຊຶ່ງໃນນັ້ນສູນວິໄຈອາຫານ ແລະ ຢາ ມີບົດບາດຕົ້ນຕໍ, ໄດ້ປະກອບສ່ວນອັນໃຫຍ່ຫຼວງ ເຮັດໃຫ້ວຽກງານກວດກາ, ຕິດຕາມຄຸນນະພາບ, ວິເຄາະວິໄຈ ມີຄວາມເຂັ້ມແຂງ ແລະ ຂະຫຍາຍຕົວເທື່ອລະກ້າວໃນຂອບເຂດທົ່ວປະເທດ. ໃນແຕ່ລະໄລຍະ, ສູນວິໄຈອາຫານ ແລະ ຢາ ພ້ອມກັບລະບົບການວິໄຈໃນທົ່ວປະເທດໄດ້ບັນລຸຜົນສຳເລັດໃນການປະຕິບັດໜ້າທີ່ຂອງຕົນ ແລະ ໄດ້ປະກອບສ່ວນຢ່າງຕັ້ງໜ້າໃນວຽກງານປ້ອງກັນ, ປິ່ນປົວພະຍາດ ແລະ ສົ່ງເສີມສຸຂະພາບ, ເຮັດໃຫ້ປະຊາຊົນໄດ້ນຳໃຊ້ແຕ່ອາຫານ ແລະ ຢາທີ່ມີຄຸນນະພາບ, ປະສິດທິພາບ ແລະ ຮັບປະກັນຄວາມປອດໄພ. ລະບົບຕາໜ່າງຫ້ອງທົດລອງວິໄຈອາຫານ ແລະ ຢາໃນທົ່ວປະເທດມີ: ສູນວິໄຈອາຫານ ແລະ ຢາ ຕັ້ງຢູ່ນະຄອນຫຼວງວຽງຈັນ, ສູນວິໄຈອາຫານ ແລະ ຢາພາກສາມແຫ່ງ ຄື ຫຼວງພະບາງ, ສະຫວັນນະເຂດ ແລະ ຈຳປາສັກ, ຫ້ອງທົດລອງນ້ອຍຢູ່ແຕ່ລະແຂວງ 14 ແຫ່ງ, ຫຼວງນ້ຳທາ, ໄຊຍະບູລີ, ຊຽງຂວາງ, ຜົ້ງສາລີ, ບໍ່ແກ້ວ, ອຸດົມໄຊ, ຫົວພັນ, ວຽງຈັນ, ນະຄອນຫຼວງ, ບໍລິຄຳໄຊ, ຄຳມ່ວນ, ສາລະວັນ, ເຊກອງ ແລະ ອັດຕະປື. ຫ້ອງທົດລອງເກືອໄອໂອດີນ 15 ແຫ່ງ, ໃນນັ້ນມີສອງແຫ່ງຜະລິດເກືອໄອໂອດີນປະສົມຟລູອໍຣາຍ ຢູ່ເວີນຄຳ ແລະ ໂຄກສະອາດ. ການຈັດຕັ້ງຂອງສູນວິໄຈອາຫານ ແລະ ຢາ ປະກອບມີຫົວໜ້າສູນໜຶ່ງທ່ານ, ຮອງຫົວໜ້າສູນສາມທ່ານ ແລະ ຫ້າພະແນກ ຄື ພະແນກບໍລິຫານຄຸ້ມຄອງ, ພະແນກຮັບປະກັນຄຸນນະພາບ, ພະແນກວິໄຈຢາ ແລະ ເຄື່ອງສຳອາງ, ພະແນກວິໄຈຢາເສບຕິດ, ວັດຖຸອອກລິດຕໍ່ຈິດ ແລະ ປະສາດ, ພະແນກວິໄຈອາຫານ, ມີຈຳນວນພະນັກງານທັງໝົດ 50 ຄົນ. ພາລະບົດບາດໜ້າທີ່ ສູນວິໄຈອາຫານ ແລະ ຢາ ມີພາລະບົດບາດໜ້າທີ່ໃນການວິເຄາະວິໄຈ, ກວດກາຕິດຕາມຄຸນນະພາບອາຫານ, ຢາ, ເຄື່ອງສຳອາງ, ຢາເສບຕິດ ແລະ ອື່ນໆ, ຊຶ່ງເອີ້ນຫຍໍ້ວ່າອາຫານ ແລະ ຢາ. ນອກຈາກນັ້ນ, ສູນວິໄຈອາຫານ ແລະ ຢາ ຍັງມີບົດບາດໃນການແນະນຳວິທີແກ້ໄຂກ່ຽວກັບບັນຫາຄຸນນະພາບອາຫານ ແລະ ຢາ, ເປັນບ່ອນຄົ້ນຄວ້າວິທະຍາສາດ, ຊີ້ນຳຕາໜ່າງຫ້ອງວິໄຈຢູ່ທ້ອງຖິ່ນ, ປະກອບສ່ວນໃນການກໍ່ສ້າງ, ບຳລຸງສ້າງພະນັກງານວິຊາການ, ເປັນເສນາທິການສະເໜີຕໍ່ກະຊວງສາທາລະນະສຸກ ກ່ຽວກັບແຜນ, ການກຳນົດ, ການຂະຫຍາຍລະບົບການວິໄຈ ແລະ ບັນຫາມາດຕະຖານທາງດ້ານເຕັກນິກ ເພື່ອຄຸ້ມຄອງ, ຕິດຕາມກວດກາຄຸນນະພາບອາຫານ ແລະ ຢາ ໃຫ້ສອດຄ່ອງກັບເງື່ອນໄຂການຂະຫຍາຍຕົວທາງດ້ານເສດຖະກິດສັງຄົມຂອງປະເທດໃນແຕ່ລະໄລຍະ. ໃນແຕ່ລະປີ, ສູນວິໄຈອາຫານ ແລະ ຢາ ໄດ້ເຂົ້າຮ່ວມເປັນຄະນະກຳມະການປ້ອງກັນບົດໂຄງການຈົບຊັ້ນນັກສຶກສາເພສັດສາດປີທີ 5 ແລະ ໄດ້ຮັບນັກສຶກສາຝຶກງານຈາກ ມວສ ປີລະສາມຫາສີ່ຊຸດ ແລະ ໃນປີ 2014 ສູນວິໄຈອາຫານ ແລະ ຢາ ຍັງໄດ້ຮັບນັກສຶກສາຝຶກງານເພີ່ມອີກຈາກມະຫາວິທະຍາໄລແຫ່ງຊາດ. ພາລະບົດບາດຂອງພະແນກຕ່າງໆ. ພະແນກບໍລິຫານຄຸ້ມຄອງ. ພະແນກບໍລິຫານຄຸ້ມຄອງມີພາລະບົດບາດເປັນເສນາທິການໃຫ້ແກ່ອຳນວຍການສູນ, ຊຶ່ງປະກອບດ້ວຍສີ່ໜ່ວຍງານຄື ໜ່ວຍງານແຜນການສັງລວມ, ໜ່ວຍງານຈັດຕັ້ງພະນັກງານ, ໜ່ວຍງານບໍລິຫານຄຸ້ມຄອງ ແລະ ໜ່ວຍງານບັນຊີການເງິນ. ພະແນກດັ່ງກ່າວມີຄວາມຮັບຜິດຊອບ ເຮັດໜ້າທີ່ອຳນວຍຄວາມສະດວກໃຫ້ແກ່ພາກສ່ວນຕ່າງໆພາຍໃນສູນ, ສ້າງແຜນການ, ແຜນງານ, ຊັບຊ້ອນຈັດວາງພະນັກງານ, ພົວພັນພາຍນອກ ແລະ ຕ່າງປະເທດ, ບໍລິການຮັບຕົວຢ່າງວິໄຈ ແລະ ສະໜອງໃບຢັ້ງຢືນຜົນການວິໄຈໃຫ້ລູກຄ້າ, ຈັດຊື້, ຄຸ້ມຄອງການນຳໃຊ້ແຫຼ່ງເງິນ, ຄຸ້ມຄອງອຸປະກອນເຄມີ ແລະ ຄຸ້ມຄອງຊັບສົມບັດຄົງທີ່. ພະແນກຮັບປະກັນຄຸນນະພາບ. ພະແນກຮັບປະກັນຄຸນນະພາບມີຄວາມຮັບຜິດຊອບໃນການຕິດຕາມ, ປັບປຸງ, ພັດທະນາ ແລະ ຄຸ້ມຄອງລະບົບຄຸນນະພາບຂອງສູນວິໄຈອາຫານ ແລະ ຢາ ເພື່ອເຮັດໃຫ້ລະບົບຄຸ້ມຄອງຄຸນນະພາບມີຄວາມສອດຄ່ອງກັບຂໍ້ກຳນົດຂອງມາດຕະຖານສາກົນ ISO IEC 17025 ທີ່ສູນໄດ້ຮັບຮອງ ແລະ GOP. ພະແນກຮັບປະກັນຄຸນນະພາບໄດ້ມີການປັບປຸງເອກະສານໃນລະບົບຄຸ້ມຄອງຄຸນນະພາບ ແລະ ຈັດຕັ້ງເຜີຍແຜ່ເອກະສານທີ່ກ່ຽວຂ້ອງດັ່ງກ່າວ ໃຫ້ພະນັກງານວິຊາການພາຍໃນສູນ ໃຫ້ມີຄວາມເຂົ້າໃຈ ແລະ ນຳໃຊ້ໄດ້ຢ່າງຖືກຕ້ອງ. ໄດ້ມີການກວດກາຕິດຕາມຄຸນນະພາບພາຍໃນຢ່າງໜ້ອຍປີລະຄັ້ງ. ມີການປັບປຸງແກ້ໄຂຈຸດທີ່ຄົງຄ້າງ ຫຼື ບໍ່ສອດຄ່ອງກັບຂໍ້ກຳນົດດັ່ງກ່າວ ພາຍຫຼັງກວດກາຕິດຕາມຄຸນນະພາບພາຍໃນ. ຫຼັງຈາກນັ້ນກໍມີການຈັດຕັ້ງກອງປະຊຸມທົບທວນການບໍລິຫານປະຈຳປີ ເພື່ອປະເມີນລະບົບຄຸ້ມຄອງໃຫ້ມີຄວາມສອດຄ່ອງຢູ່ສະເໝີ. ນອກຈາກນັ້ນ, ພະແນກຮັບປະກັນຄຸນນະພາບຍັງຮັບຜິດຊອບຫ້ອງສະໝຸດຂອງສູນວິໄຈອາຫານ ແລະ ຢາ. ພະແນກວິໄຈຢາເຄື່ອງສຳອາງ. ພະແນກວິໄຈຢາເຄື່ອງສຳອາງປະກອບມີສອງໜ່ວຍງານຄື ໜ່ວຍງານວິໄຈຢາ ແລະ ໜ່ວຍງານວິໄຈເຄື່ອງສຳອາງ. ພະແນກນີ້ມີຄວາມຮັບຜິດຊອບໃນການວິໄຈຢາ ແລະ ເຄື່ອງສຳອາງ ເພື່ອຢັ້ງຢືນຄຸນນະພາບ, ຕິດຕາມຊຸກຍູ້ຕາໜ່າງຫ້ອງທົດລອງພາກ ແລະ ຫ້ອງທົດລອງພື້ນຖານຢູ່ຕ່າງແຂວງ. ໃນແຕ່ລະປີ, ພະແນກດັ່ງກ່າວໄດ້ທຳການວິໄຈຄຸນນະພາບຕົວຢ່າງຢາຂໍຂຶ້ນທະບຽນ ແລະ ຕົວຢ່າງຢາຕິດຕາມຄຸນນະພາບໃນທ້ອງຕະຫຼາດ. ນອກນີ້ຍັງມີຕົວຢ່າງຈາກໂຄງການຕ່າງໆ ເຊັ່ນ ໂຄງການກອງທຶນໂລກ ແລະ ໂຄງການ USP PQM. ພາຍໃຕ້ການຊ່ວຍເຫຼືອຂອງໂຄງການກອງທຶນໂລກ, ພະແນກວິໄຈຢາ ແລະ ເຄື່ອງສຳອາງ ໄດ້ຮັບການຮັບຮອງມາດຕະຖານສາກົນ ISO IEC 17025:2005 ກ່ຽວກັບການວິໄຈຢາປາຣາເຊຕາໂມນ ແລະ ຢາອາມົກຊີຊິລິນ. ໃນປັດຈຸບັນ, ພະແນກດັ່ງກ່າວກຳລັງກະກຽມ ແລະ ສູ້ຊົນເພື່ອຂະຫຍາຍຂອບເຂດການຮັບຮອງໃນດ້ານການວິໄຈຢາເປັນແບບວິທີ Method Base ເພື່ອຮັບໃຊ້ການວິໄຈໃຫ້ກວ້າງຂວາງຂຶ້ນຕື່ມ. ພະແນກວິໄຈຢາເສບຕິດ, ວັດຖຸອອກລິດຕໍ່ຈິດ ແລະ ປະສາດ, ຫ້ອງວິໄຈນິຕິສານ. ພະແນກວິໄຈຢາເສບຕິດ, ວັດຖຸອອກລິດຕໍ່ຈິດ ແລະ ປະສາດ ມີພາລະບົດບາດເປັນເສນາທິການໃຫ້ແກ່ອຳນວຍການສູນ, ມີໜ້າທີ່ໃນການວິໄຈສານເສບຕິດ, ຊຶ່ງເປັນບ່ອນອ້າງອີງໃຫ້ແກ່ອົງການລັດທີ່ເຮັດວຽກຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ, ລວມທັງການໃຊ້ມາດຕະການລົງໂທດຕໍ່ຜູ້ກະທຳຜິດຢ່າງຖືກຕ້ອງກັບຄວາມເປັນຈິງ ແລະ ຍຸຕິທຳ, ຮັບຜິດຊອບຕໍ່ກົດໝາຍກ່ຽວກັບຜົນການວິໄຈຂອງຕົນ. ຫ້ອງວິໄຈນິຕິສານມີຄວາມສາມາດໃນການກວດກາພິສູດຫາສານເສບຕິດໃນຕົວຢ່າງວັດຖຸ ແລະ ນ້ຳປັດສະວະສົງໄສ, ຢັ້ງຢືນວ່າວັດຖຸໃດໜຶ່ງແມ່ນສານເສບຕິດປະເພດໃດ, ຊະນິດໃດ, ມີປະລິມານ ແລະ ຄວາມເຂັ້ມຂຸ້ນຂອງສານເສບຕິດເທົ່າໃດ. ຫ້ອງວິໄຈນິຕິສານຍັງໄດ້ເຮັດທົດສອບຄວາມສາມາດກັບສາກົນທຸກໆປີ, ປີລະສອງຄັ້ງ ແລະ ແລກປ່ຽນຂໍ້ມູນຂ່າວສານກັບພາຍໃນ ແລະ ຕ່າງປະເທດກ່ຽວກັບຢາເສບຕິດ ເພື່ອສະໜັບສະໜູນເຈົ້າໜ້າທີ່ປະຕິບັດກົດໝາຍ. ໃນແຕ່ລະປີ, ຫ້ອງວິໄຈນິຕິສານໄດ້ມີຕົວຢ່າງເຂົ້າມາເປັນຈຳນວນ 350 ຕົວຢ່າງຕໍ່ປີ ແລະ ໃນແຕ່ລະປີ ຕົວຢ່າງກໍເພີ່ມຂຶ້ນເລື້ອຍໆ. ພະແນກວິໄຈອາຫານ. ພະແນກວິໄຈອາຫານມີສາມໜ່ວຍງານຄື ໜ່ວຍງານວິໄຈອາຫານດ້ານຟີຊິກເຄມີ, ໜ່ວຍງານວິໄຈອາຫານດ້ານຈຸລິນຊີວິທະຍາ ແລະ ໜ່ວຍງານວິໄຈເກືອໄອໂອດີນຟລູອໍຣາຍໃນເກືອ ແລະ ໃນນ້ຳປັດສະວະ. ພະແນກດັ່ງກ່າວມີໜ້າທີ່ໃນການວິໄຈຄຸນນະພາບອາຫານ, ໂດຍສະເພາະອາຫານຂໍຂຶ້ນທະບຽນ, ອາຫານນຳເຂົ້າ ແລະ ອາຫານທີ່ຈໍລະຈອນແຈກຢາຍຢູ່ພາຍໃນປະເທດ. ຕົວຢ່າງອາຫານທີ່ສົ່ງເຂົ້າມາສ່ວນໃຫຍ່ແມ່ນອາຫານສຳເລັດຮູບ ເປັນຕົ້ນແມ່ນໝາກໄມ້ກະປ໋ອງ, ໜໍ່ໄມ້ກະປ໋ອງ, ເຂົ້າຈີ່, ນ້ຳດື່ມ, ນ້ຳໝາກໄມ້, ເຄື່ອງດື່ມ, ໂດຍສະເພາະແມ່ນນ້ຳເປັບຊີ ຫຼື ເບຍ ແລະ ເກືອໄອໂອດີນ. ນອກນີ້ກໍຍັງມີຈຳພວກທັນຍະພືດ ເຊັ່ນວ່າ ເຂົ້າສານ, ໝາກເດືອຍ ແລະ ອື່ນໆ. ເຊັ່ນຕົວຢ່າງຄະດີ, ໃນແຕ່ລະປີ ພະແນກອາຫານໄດ້ທຳການວິໄຈຕົວຢ່າງຈຳນວນ 500 ຫາ 600 ຕົວຢ່າງຕໍ່ປີ ແລະ ໃນແຕ່ລະປີຈຳນວນຕົວຢ່າງກໍເພີ່ມຂຶ້ນເລື້ອຍໆ. ນອກຈາກນີ້, ພະແນກອາຫານຍັງເຮັດວຽກຕິດຕາມ ແລະ ຊຸກຍູ້ຕາໜ່າງຫ້ອງທົດລອງອາຫານຢູ່ບັນດາແຂວງຕ່າງໆທີ່ມີ. ໃນປັດຈຸບັນ, ພະແນກອາຫານກຳລັງສູ້ຊົນປະຕິບັດລະບົບຄຸ້ມຄອງຕາມມາດຕະຖານສາກົນ ISO IEC 17025:2005 ເພື່ອໃຫ້ໄດ້ການຮັບຮອງມາດຕະຖານສາກົນ ISO IEC 17025:2005 ກ່ຽວກັບການວິໄຈອາຫານດ້ານຈຸລິນຊີວິທະຍາໃນມໍ່ໆນີ້. ໃນປັດຈຸບັນ, ສູນວິໄຈອາຫານ ແລະ ຢາ ໄດ້ມີພື້ນຖານວັດຖຸເຕັກນິກທີ່ທັນສະໄໝ ຄື ອຸປະກອນວິໄຈ HPLC, GC, UV-Vis, FTIR, Dissolution Tester, Disintegration Tester ແລະ ເຄື່ອງມືອື່ນໆອີກຫຼາຍຊະນິດ, ຊຶ່ງໄດ້ສ້າງເງື່ອນໄຂໃຫ້ສູນວິໄຈອາຫານ ແລະ ຢາ ສາມາດດຳເນີນການວິເຄາະວິໄຈໄດ້ຫຼາຍຊະນິດຕົວຢ່າງອາຫານ ແລະ ຢາ. ໃນແຕ່ລະປີ, ສູນວິໄຈອາຫານ ແລະ ຢາ ໄດ້ໄປຕິດຕາມຊຸກຍູ້ບັນດາຫ້ອງທົດລອງຢູ່ທ້ອງຖິ່ນ, ເອົາຕົວຢ່າງ ແລະ ຮັບຕົວຢ່າງທີ່ສົ່ງມາຈາກເຈົ້າໜ້າທີ່ທີ່ກ່ຽວຂ້ອງຈາກບັນດາໂຮງງານ, ບໍລິສັດຜູ້ຜະລິດ, ທຸລະກິດຕ່າງໆ ເພື່ອມາວິເຄາະວິໄຈຄຸນນະພາບ. ຈຳນວນຕົວຢ່າງທີ່ໄດ້ດຳເນີນການວິໄຈໃນແຕ່ລະປີ ມາເຖິງປັດຈຸບັນແມ່ນມີປະລິມານ 2,207 ຕົວຢ່າງຕໍ່ປີ. ສູນວິໄຈອາຫານ ແລະ ຢາ ມີຖັນແຖວພະນັກງານທີ່ມີລະດັບຄວາມຮູ້ຄວາມສາມາດທາງດ້ານວິຊາການ ກໍຄືທາງດ້ານຄຸ້ມຄອງ, ຊຶ່ງໄດ້ຮັບການຝຶກອົບຮົມໃນໄລຍະສັ້ນ ແລະ ໄລຍະຍາວຢູ່ພາຍໃນ ແລະ ຕ່າງປະເທດ. ມາຮອດປັດຈຸບັນ, ສູນວິໄຈອາຫານ ແລະ ຢາ ມີຈຳນວນພະນັກງານທີ່ຈົບປະລິນຍາເອກໜຶ່ງຄົນ ແລະ ປະລິນຍາໂທຫົກຄົນ. ນອກນັ້ນ, ຍັງມີພະນັກງານຈຳນວນໜຶ່ງກໍກຳລັງໄປຍົກລະດັບປະລິນຍາໂທ. ໄປຄຽງຄູ່ກັນນັ້ນ, ພະນັກງານສູນວິໄຈອາຫານ ແລະ ຢາ ຍັງໄດ້ຮັບການຝຶກອົບຮົມທາງດ້ານການເມືອງແນວຄິດຢ່າງເປັນປະຈຳ, ມີນ້ຳໃຈຫ້າວຫັນ, ປະຕິບັດໜ້າທີ່ວຽກງານຢ່າງມີປະສິດທິພາບ ແລະ ມີຄວາມຮັບຜິດຊອບສູງ. ພາຍໃນມີຄວາມສາມັກຄີເປັນເອກະພາບ, ມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະຫງົບປອດໄພ. ເຮັດໄດ້ຄືແນວນັ້ນກໍຍ້ອນວ່າການນຳຂອງສູນວິໄຈອາຫານ ແລະ ຢາ ຍາມໃດກໍຖືເອົາວຽກງານການເມືອງແນວຄິດເປັນສຳຄັນ, ໄດ້ດຳເນີນກອງປະຊຸມປະຈຳອາທິດ, ປະຈຳເດືອນ, ງວດ, 6 ເດືອນ ແລະ ປະຈຳປີ ເພື່ອສະຫຼຸບ, ຕີລາຄາ, ລາຍງານ, ສ່ອງແສງ, ຖອດຖອນບົດຮຽນ, ປະສົບການໄປຕາມແຕ່ລະໄລຍະ. ສູນວິໄຈອາຫານ ແລະ ຢາ ໄດ້ເພີ່ມທະວີພັດທະນາຕົນເອງ ເພື່ອສາມາດເຊື່ອມໂຍງທາງດ້ານວິຊາການ ແລະ ຄຸ້ມຄອງກັບບັນດາຫ້ອງທົດລອງຢູ່ພາກພື້ນ ແລະ ສາກົນ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານຕິດຕາມ, ກວດກາ, ວິເຄາະວິໄຈຄຸນນະພາບອາຫານ ແລະ ຢາ ໃຫ້ນັບມື້ນັບດີຂຶ້ນ. ໃນນັ້ນ, ສິ່ງຢັ້ງຢືນອັນສຳຄັນກໍແມ່ນການເຂົ້າຮ່ວມການທົດສອບຄວາມຊຳນານໃນການວິໄຈອາຫານ, ຢາ, ເຄື່ອງສຳອາງ ແລະ ຢາເສບຕິດ, ຊຶ່ງຜົນການທົດສອບແຕ່ລະຄັ້ງແມ່ນໄດ້ດີພໍສົມຄວນ. ການເຂົ້າຮ່ວມໃນໂຄງການທົດສອບຄວາມຊຳນານ ແມ່ນການເຂົ້າຮ່ວມໃນເວທີວິຊາການທີ່ມີຄວາມໝາຍ ແລະ ມີລັກສະນະພຶດຕິກຳຕົວຈິງສູງ. ສຳລັບການປະຕິບັດການຮັບປະກັນຄຸນນະພາບ, ຜົນການທົດສອບຂອງບັນດາຫ້ອງທົດລອງໃນລະບົບຮັບປະກັນຄຸນນະພາບ, ຫ້ອງທົດລອງຈະຍົກສູງຄວາມສາມາດ ແລະ ສະແດງເຖິງບົດບາດຂອງຕົນ ໃນການກວດກາວິໄຈຄຸນນະພາບອາຫານ ແລະ ຢາ ໃນຂະບວນການຜະລິດ, ກໍຄືໃນວຽກງານກວດກາຕິດຕາມຄຸນນະພາບອາຫານ ແລະ ຢາ ທີ່ວາງຂາຍໃນທ້ອງຕະຫຼາດ. ນອກຈາກນັ້ນ, ພະນັກງານສູນວິໄຈອາຫານ ແລະ ຢາ ກໍໄດ້ເຂົ້າຮ່ວມກອງປະຊຸມສຳມະນາດ້ານວິຊາການ, ແລກປ່ຽນຂໍ້ມູນຂ່າວສານ ແລະ ປະສົບການຕ່າງໆ ນັບມື້ນັບຫຼາຍຂຶ້ນ. ເຖິງຢ່າງໃດກໍຕາມ, ຖ້າທຽບໃສ່ຄວາມຮຽກຮ້ອງຕ້ອງການຂອງວຽກງານຄຸ້ມຄອງຄຸນນະພາບອາຫານ ແລະ ຢາ ທີ່ນັບມື້ນັບສູງຂຶ້ນ, ບໍລິມາດວຽກງານວິເຄາະວິໄຈຄຸນນະພາບອາຫານ ແລະ ຢາ ກໍນັບມື້ນັບຫຼາຍຂຶ້ນ. ຄວາມສາມາດຂອງສູນວິໄຈອາຫານ ແລະ ຢາ ຍັງມີຂໍ້ຈຳກັດຫຼາຍດ້ານ ເຊັ່ນ ພື້ນຖານວັດຖຸເຕັກນິກ, ອຸປະກອນເຄື່ອງມືເຄມີ, ສານມາດຕະຖານ ແລະ ອື່ນໆ ຍັງບໍ່ທັນພຽງພໍ. ຄວາມຮູ້ຄວາມສາມາດຂອງພະນັກງານວິຊາການ, ພະນັກງານຄຸ້ມຄອງ ຍັງບໍ່ທັນສູງ. ດັ່ງນັ້ນ, ມັນຮຽກຮ້ອງໃຫ້ສູນວິໄຈອາຫານ ແລະ ຢາ ຕ້ອງເພີ່ມທະວີການປັບປຸງຕົນເອງໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ແລະ ກ້າວໜ້າຍິ່ງຂຶ້ນ. ເພື່ອບັນລຸຕາມວິໄສທັດທີ່ໄດ້ວາງໄວ້, ນັ້ນກໍຄື ມຸ່ງໝັ້ນກ້າວໄປສູ່ຄວາມເປັນຜູ້ນຳໃນການບໍລິການດ້ານການວິໄຈອາຫານ ແລະ ຢາ ທີ່ມີຄຸນນະພາບ, ປະສິດທິພາບ ແລະ ມາດຕະຖານສາກົນ. ເພື່ອປະຕິບັດເປົ້າໝາຍດັ່ງກ່າວ, ສູນວິໄຈອາຫານ ແລະ ຢາ ໄດ້ວາງຄາດໝາຍສູ້ຊົນໃຫ້ບັນລຸຜົນສຳເລັດໃນການປະຕິບັດຫຼັກການປະຕິບັດຫ້ອງທົດລອງທີ່ດີ GLP ແລະ ມາດຕະຖານສາກົນ ISO IEC 17025:2005 ວ່າດ້ວຍຄວາມສາມາດທົ່ວໄປຂອງຫ້ອງທົດລອງ, ທົດສອບ ແລະ ສອບທຽບ ໃຫ້ສຳເລັດໃນເວລາອັນຄວນ. ນອກຈາກການສູ້ຊົນ, ບຸກບືນ, ປັບປຸງພັດທະນາດ້ວຍຕົນເອງແລ້ວ, ສູນວິໄຈອາຫານ ແລະ ຢາ ຍັງຕ້ອງການການສະໜັບສະໜູນຊ່ວຍເຫຼືອດ້ານທຶນຮອນ ແລະ ເຕັກນິກຈາກອົງການກອງທຶນໂລກ, ອົງການ USP PQM ແລະ ອົງການ UNIDO ໃນໂຄງການສ້າງຄວາມເຂັ້ມແຂງໃຫ້ແກ່ວຽກງານການວັດແທກ, ການກວດສອບ ແລະ ຄຸນນະພາບ SMTQ. ຜົນງານທີ່ພົ້ນເດັ່ນກໍຄື ຜົນສຳເລັດໃນການພັດທະນາສູນວິໄຈອາຫານ ແລະ ຢາ ໃນໄລຍະ 25 ປີທີ່ຜ່ານມາ ໄດ້ຮັບການຢັ້ງຢືນຕີລາຄາສູງຈາກພັກລັດ, ໂດຍສະເພາະແມ່ນການນຳກະຊວງສາທາລະນະສຸກ. ສູນວິໄຈອາຫານ ແລະ ຢາ ໄດ້ຮັບກຽດຢ່າງສູງທີ່ໄດ້ຮັບຫຼຽນໄຊແຮງງານຊັ້ນສອງ ໃນໄລຍະ 30 ປີ ແຫ່ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ 1995 ຫາ 2005, ຫຼຽນໄຊແຮງງານຊັ້ນສາມ ໃນການປະກອບສ່ວນຮັບໃຊ້ກອງປະຊຸມສຸດຍອດອາຊຽນຄັ້ງທີ 10 ພ້ອມກັບການຍ້ອງຍໍກົມກອງ. ພະນັກງານສູນວິໄຈອາຫານ ແລະ ຢາ ຫຼາຍຄົນໄດ້ຮັບຫຼຽນໄຊ, ຫຼຽນກາ, ໃບຍ້ອງຍໍລັດຖະບານ, ໃບຍ້ອງຍໍກະຊວງສາທາລະນະສຸກ ແລະ ລ່າສຸດແມ່ນໃບຢັ້ງຢືນການຮັບຮອງມາດຕະຖານສາກົນ ISO IEC 17025:2005 ຈາກອົງການຮັບຮອງມາດຕະຖານສາກົນ, ກົມວິທະຍາສາດການແພດ, ກະຊວງສາທາລະນະສຸກແຫ່ງປະເທດໄທ. ຜົນສຳເລັດທີ່ສູນວິໄຈອາຫານ ແລະ ຢາຍາດມາໄດ້ນັ້ນ ແມ່ນຍ້ອນໄດ້ຮັບການຊີ້ນຳນຳພາຢ່າງໃກ້ຊິດຂອງການນຳກະຊວງສາທາລະນະສຸກ, ແມ່ນຍ້ອນການເອົາໃຈໃສ່ ຫ້າວຫັນຕັ້ງໜ້າປະຕິບັດໜ້າທີ່ການເມືອງຂອງຖັນແຖວພະນັກງານສູນວິໄຈອາຫານ ແລະ ຢາທຸກຄົນຢ່າງມີປະສິດທິພາບ ແລະ ມີນ້ຳໃຈຮັບຜິດຊອບສູງ. ສາເຫດສຳຄັນໜຶ່ງອີກທີ່ປາສະຈາກບໍ່ໄດ້ນັ້ນ ກໍແມ່ນໄດ້ຮັບການສະໜັບສະໜູນຊ່ວຍເຫຼືອທາງດ້ານເຕັກນິກ ແລະ ການເງິນຂອງບັນດາອົງການຈັດຕັ້ງສາກົນ ຄື ຊີດາ, ຢູນິເຊັບ, WHO, ໄຈກາ, ຢູນີໂດ, USP, PQM, FAO ແລະ ອື່ນໆ. ການຊ່ວຍເຫຼືອດັ່ງກ່າວໄດ້ສ້າງພື້ນຖານວັດຖຸເຕັກນິກ, ອຸປະກອນເຄື່ອງມືທີ່ສຳຄັນ ແລະ ທັນສະໄໝ, ໄດ້ສ້າງບຸກຄະລາກອນທີ່ມີຄວາມຮູ້ຄວາມສາມາດອັນແນ່ນອນ, ຊຶ່ງໄດ້ເຮັດໃຫ້ສູນວິໄຈອາຫານ ແລະ ຢາມີຄວາມເຂັ້ມແຂງ, ໜັກແໜ້ນ ແລະ ກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ໄປຄຽງຄູ່ກັບການເຄື່ອນໄຫວວຽກງານວິຊາສະເພາະແລ້ວ, ສູນວິໄຈອາຫານ ແລະ ຢາຍັງໄດ້ເອົາໃຈໃສ່ໃນການສ້າງຂະບວນການແຂ່ງຂັນກິລາ, ວັນນະຄະດີ ໃນໂອກາດວັນບຸນປະຫວັດສາດສຳຄັນຂອງຊາດ ແລະ ສາກົນ ເຊັ່ນ ວັນຊາດທີ 2 ທັນວາ, ວັນແມ່ຍິງສາກົນ, ວັນກຳມະກອນສາກົນ, ວັນເດັກນ້ອຍສາກົນ ຫຼື ວັນສະຫຼຸບຜົນງານການເຄື່ອນໄຫວວຽກງານປະຈຳປີ. ວັນຕ້ອນຮັບປີໃໝ່ ໄດ້ເອົາໃຈໃສ່ໃນການອອກແຮງງານເຮັດອະນາໄມລວມໝູ່, ຊຶ່ງເຮັດໃຫ້ສູນວິໄຈອາຫານ ແລະ ຢາມີບັນຍາກາດມ່ວນຊື່ນ, ເບີກບານ ແລະ ຟົດຟື້ນ, ມີຄວາມເປັນລະບຽບຮຽບຮ້ອຍ, ສະອາດງາມຕາ. ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ, ວັນສ້າງຕັ້ງຊາວໜຸ່ມຄົບຮອບ 60 ປີ, ເພື່ອຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກກະຊວງສາທາລະນະສຸກ, ກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວທີ່ຈະມາເຖິງນີ້, ສາມອົງການຈັດຕັ້ງມະຫາຊົນຂອງສູນວິໄຈອາຫານ ແລະ ຢາ ກໍໄດ້ເປີດກອງປະຊຸມໃຫຍ່ຂອງຕົນຂຶ້ນ ເພື່ອສະຫຼຸບການເຄື່ອນໄຫວວຽກງານທີ່ຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ, ຄັດເລືອກຄະນະບໍລິຫານງານຊຸດໃໝ່ຂຶ້ນ, ຊຶ່ງທັງສາມອົງການຈັດຕັ້ງມະຫາຊົນໄດ້ໃຫ້ຄຳໝັ້ນສັນຍາວ່າ ຈະສືບທອດມູນເຊື້ອອັນດີງາມຂອງຕົນ, ສ້າງຜົນງານອັນຍິ່ງໃຫຍ່ກວ່າເກົ່າ, ປັບປຸງ ແລະ ແກ້ໄຂຈຸດອ່ອນ, ຂໍ້ຄົງຄ້າງໃຫ້ໝົດໄປເທື່ອລະກ້າວ, ອອກແຮງຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້ຄວາມສາມາດ, ພ້ອມກັບພັດທະນາສູນວິໄຈອາຫານ ແລະ ຢາໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງຕະຫຼອດໄປ. ຜີມານຈະຍຶດຄອງລາວ ຫຼາຍປີທີ່ພວກເຮົາຕໍ່ສູ້ ກອບກູ້ເອົາເອກະລາດ ສັນຕິພາບ ມາໃຫ້ແຜ່ນດິນຮົ່ມເຢັນ. ເຮົາຄົນລາວບໍ່ແມ່ນໃຜອື່ນ ເຮົາຄົນລາວບໍ່ແມ່ນໃຜອື່ນ ມາຮີບມາພ້ອມກັນກ້າວເດີນ ເດີນຮີບເດີນສ້າງສາຊາດລາວ. ເຮົາລາວເອີຍ ໃຈເຮົາຍິ່ງໃຫຍ່ ດິນແດນລາວກວ້າງ ຫວງແຫນເອົາໄວ້ເທີດລາວ ຫວງແຫນເອົາໄວ້ເທີດລາວ ມາຮ່ວມກັນເຂົ້າທຸກເຜົ່າລາວເອີຍ. ເຮົາຄົນລາວບໍ່ແມ່ນໃຜອື່ນ ເຮົາຄົນລາວບໍ່ແມ່ນໃຜອື່ນ. ຕໍ່ໄປນີ້ຂໍຮຽນເຊີນທ່ານ ດຣ. ລັດສະໝີ ວົງສັກ ຫົວໜ້າສູນວິໄຈອາຫານ ແລະ ຢາ ຂຶ້ນອ່ານບົດສະຫຼຸບຫຍໍ້ກ່ຽວກັບການເຄື່ອນໄຫວຂອງສູນວິໄຈອາຫານ ແລະ ຢາ ຕະຫຼອດໄລຍະ 25 ປີທີ່ຜ່ານມາ. ຂໍຮຽນເຊີນ. ກຳມະການຊຸດການພັກ, ເລຂາຄະນະພັກກະຊວງ, ລັດຖະມົນຕີວ່າການກະຊວງສາທາລະນະສຸກ, ຮຽນທ່ານ ດຣ. ແສງຈ້ອຍ ຫົວໜ້າຄະນະຈັດຕັ້ງພະນັກງານຄະນະກຳມະການພັກກະຊວງ. ຮຽນບັນດາແຂກຜູ້ມີກຽດທຸກທ່ານ, ມື້ນີ້ຂ້າພະເຈົ້າຮູ້ສຶກດີໃຈ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຕ້ອນຮັບບັນດາທ່ານແຂກຜູ້ມີກຽດທຸກທ່ານ ທີ່ໄດ້ເສຍສະຫຼະເວລາອັນມີຄ່າຂອງຕົນເຂົ້າຮ່ວມງານສະເຫຼີມສະຫຼອງ 25 ປີ ການສ້າງຕັ້ງ ປັບປຸງ ພັດທະນາສູນວິໄຈອາຫານ ແລະ ຢາ ເຊິ່ງເປັນສູນນ້ອຍໆໜຶ່ງຢູ່ໃນກະຊວງສາທາລະນະສຸກ. ຂໍຊົມເຊີຍ. ກ່ອນນີ້ 25 ປີ, ສູນວິໄຈອາຫານ ແລະ ຢາໄດ້ຖືກສ້າງຕັ້ງຂຶ້ນຕາມມະຕິຕົກລົງຂອງລັດຖະມົນຕີກະຊວງສາທາລະນະສຸກເລກທີ 79 ນສສ ລົງທີ 30 ມັງກອນ ປີ 1990 ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານຄຸ້ມຄອງຄຸນນະພາບອາຫານ ແລະ ຢາ, ຮັບປະກັນໃຫ້ຜູ້ບໍລິໂພກໄດ້ໃຊ້ແຕ່ອາຫານ ແລະ ຢາທີ່ມີຄຸນນະພາບ, ມີປະສິດທິພາບ ແລະ ປອດໄພ. ເພື່ອປະກອບສ່ວນເຂົ້າໃນວຽກງານປ້ອງກັນ, ປິ່ນປົວພະຍາດ ແລະ ສົ່ງເສີມສຸຂະພາບໃຫ້ປະຊາຊົນບັນດາເຜົ່າ. 25 ປີແຫ່ງການກໍ່ຕັ້ງ, ປັບປຸງ, ພັດທະນາສູນວິໄຈອາຫານ ແລະ ຢາ ເປັນໄລຍະທາງອັນຍາວໄກ, ຫຍຸ້ງຍາກ, ລຳບາກ, ລົ້ມລຸກຄຸກຄານ, ພື້ນຖານວັດຖຸເຕັກນິກແມ່ນຂາດເຂີນ, ລ້າສະໄໝ, ບໍ່ມີອຸປະກອນເຄື່ອງມືເຄມີ, ເຄື່ອງແກ້ວ ແລະ ສິ່ງອຳນວຍຄວາມສະດວກຕ່າງໆ. ແຕ່ດ້ວຍນ້ຳໃຈຫ້າວຫັນ, ອົດທົນ, ຜ່ານຜ່າທຸກຄວາມຫຍຸ້ງຍາກ ແລະ ມີຄວາມຮັບຜິດຊອບສູງ, ພະນັກງານສູນວິໄຈອາຫານ ແລະ ຢາ ໃນເວລານັ້ນມີພຽງແຕ່ຫ້າຄົນ ໃນເບື້ອງຕົ້ນ ໄດ້ພ້ອມກັນຕັດສິນໃຈສູ້ເພື່ອປະຕິບັດໜ້າທີ່ຂອງຕົນທີ່ພັກ ແລະ ລັດມອບໝາຍໃຫ້ ແລະ ໄດ້ຮັບຜົນສຳເລັດເປັນກ້າວໆມາ. ລິເລີ່ມຈາກສອງຝາເຫຼັກເປົ່າ, ບໍ່ມີຫຍັງ, ນັບທັງສະຖານທີ່ຫ້ອງການ, ຫ້ອງທົດລອງ, ເຄື່ອງໃຊ້ຕ່າງໆໃນຫ້ອງທົດລອງ, ສານມາດຕະຖານເຄມີ, ເຄື່ອງແກ້ວ ແລະ ອື່ນໆ. ແຕ່ພະນັກງານສູນວິໄຈອາຫານ ແລະ ຢາ ໄດ້ທຸ່ມເທເຫື່ອແຮງ, ສະຕິປັນຍາ, ປັບປຸງພັດທະນາຕົນເອງຢ່າງທໍລະຫົດອົດ, ປະຕິບັດໜ້າທີ່ຂອງຕົນຕາມທິດທາງ ຈາກຕ່ຳໄປຫາສູງ, ຈາກນ້ອຍໄປຫາໃຫຍ່, ຈາກລ້າສະໄໝມາເປັນທັນສະໄໝ. ໃນທີ່ສຸດ, ພາຍຫຼັງ 25 ປີແຫ່ງການພັດທະນາ, ສູນວິໄຈອາຫານ ແລະ ຢາ ກໍໄດ້ເຕີບໃຫຍ່ຂະຫຍາຍຕົວຂຶ້ນຄືຊຸມື້ນີ້. ຜົນສຳເລັດທີ່ສູນວິໄຈອາຫານ ແລະ ຢາຍາດໄດ້ມານັ້ນ ແມ່ນຍ້ອນໄດ້ຮັບການເອົາໃຈໃສ່, ຊີ້ນຳ, ນຳພາ, ຊ່ວຍເຫຼືອ, ສະໜັບສະໜູນຂອງພັກ ແລະ ລັດ, ໂດຍສະເພາະແມ່ນການຊີ້ນຳນຳພາຢ່າງໃກ້ຊິດຂອງການນຳກະຊວງສາທາລະນະສຸກ. ແມ່ນຍ້ອນຄະນະຮັບຜິດຊ ຊອບ ພ້ອມດ້ວຍພະນັກງານສູນວິໄຈທຸກຄົນ ມີນ້ຳໃຈຫ້າວຫານ ມີຄວາມມານະອົດທົນ ຜ່ານຜ່າທຸກຄວາມຫຍຸ້ງຍາກລຳບາກ ຕັ້ງໜ້າປະຕິບັດໜ້າທີ່ວຽກງານຢ່າງມີປະສິດທິພາບ ແລະ ມີຄວາມຮັບຜິດຊອບສູງ. ສິ່ງສຳຄັນ ແລະ ຈຳເປັນອີກທີ່ຂາດບໍ່ໄດ້ນັ້ນ ກໍແມ່ນສູນວິໄຈອາຫານ ແລະ ຢາໄດ້ຮັບການຊ່ວຍເຫຼືອສະໜັບສະໜູນດ້ານທຶນຮອນ ແລະ ເຕັກນິກ ຈາກບັນດາອົງການຈັດຕັ້ງສາກົນ ເຊັ່ນ SIDA, UNODC, UNICEF, JICA, UNIDO, FAO, WHO, USP, ຫວຽດນາມ Global Fund ແລະ MEIDER ໃນປັດຈຸບັນ ແລະ ອື່ນໆ. ນອກຈາກນັ້ນ, ສູນວິໄຈອາຫານ ແລະ ຢາຍັງໄດ້ຮັບການຮ່ວມມືເຕັມໃຈຈາກບັນດາກົມກອງການຈັດຕັ້ງທາງພາກລັດ ແລະ ເອກະຊົນໃນທົ່ວປະເທດ, ພາຍໃນປະເທດ, ຊຶ່ງໄດ້ເປັນກຳລັງໃຈອັນແຮງກ້າ ເຮັດໃຫ້ສູນວິໄຈອາຫານ ແລະ ຢາກ້າວຂຶ້ນ, ຄວາມສາມາດໃນການວິໄຈສູງຂຶ້ນ ແລະ ກວ້າງຂຶ້ນ. ມັນໄດ້ສະແດງໃຫ້ເຫັນບົດບາດສຳຄັນຂອງສູນໃນວຽກງານວິເຄາະວິໄຈອາຫານ ແລະ ຢາ, ວຽກງານຕິດຕາມກວດກາຄຸນນະພາບອາຫານ ແລະ ຢາ, ຄຸນນະພາບການທົດສອບອາຫານ ແລະ ຢາ ນັບມື້ນັບໄດ້ຮັບການພັດທະນາ ແລະ ຍົກສູງຂຶ້ນຢ່າງບໍ່ຢຸດຢັ້ງ ທາງດ້ານຈຳນວນ ກໍຄືດ້ານຄຸນນະພາບ. ມາຮອດໄລຍະ 5 ປີທ້າຍ, ໝາຍຄວາມວ່າປີ 2010 ມາຫາປັດຈຸບັນ, ສູນວິໄຈອາຫານ ແລະ ຢາໄດ້ລິເລີ່ມສ້າງເງື່ອນໄຂທາງດ້ານເຕັກນິກ ແລະ ດ້ານບໍລິຫານຄຸ້ມຄອງ ເພື່ອຈັດຕັ້ງປະຕິບັດລະບົບຄຸ້ມຄອງຕາມມາດຕະຖານສາກົນ ISO IEC 17025 ປີ 2005 ວ່າດ້ວຍຂໍ້ກຳນົດກ່ຽວກັບຄວາມສາມາດທົ່ວໄປຂອງຫ້ອງທົດລອງ ແລະ ຫ້ອງສອບທຽບຢ່າງຕັ້ງໜ້າ ແລະ ມາເຖິງວັນທີ 26 ກັນຍາ ປີ 2013 ສູນວິໄຈອາຫານ ແລະ ຢາໄດ້ຮັບການຮັບຮອງ ISO 17025 ໂດຍອົງການຮັບຮອງຂອງກົມວິທະຍາສາດການແພດ ກະຊວງສາທາລະນະສຸກປະເທດໄທ. ເຖິງຢ່າງໃດກໍຕາມ, ຜົນສຳເລັດຂອງການພັດທະນາຂອງສູນວິໄຈອາຫານ ແລະ ຢາໃນຄັ້ງນີ້ ກໍພຽງແຕ່ເປັນ